ສະບາຍດີພີ່ນ້ອງເບິດທຸກຜູ້ທຸກຄົນເນາະ ມາເດີກິນເຂົ້ານຳແມ່ເຈເຈມື້ນີ້ ກິນເຂົ້າແລງຈ້າ ຊິຈຸເນື້ອຈ້າ ກິນຈຸເນື້ອນຳແມ່ເຈເຈເດີພີ່ນ້ອງ. ມາເດີຈ້າ ມາເດີ ຈຸເນື້ອກ່ອນຈ້າ. ຈັກໂມງ ທ່ຽງກວ່າແລ້ວມັ້ງ. ຂໍໂທດນຳເດີ ຜູ້ບໍ່ກິນດິບເດີພີ່ນ້ອງ ຂ້ອຍກິນດິບເດີ ຖ້າສຸກກໍບໍ່ແຊບ. ຈຸເນື້ອ ຄັ້ນໝາກກອກຈ້າ. ຄຸຍແຈ່ວຂົມໆ. ເຂົ້າບໍ່ຕິດມື. ຂໍໂທດຂໍອະໄພຫຼາຍໆເດີ ຜູ້ບໍ່ກິນດິບເດີພີ່ນ້ອງ. ແມ່ເຈເຈກໍດົນໆເທື່ອຈຶ່ງກິນເທື່ອໜຶ່ງ ມັນກໍແຊບກວ່າກັນເດ້ລະ. ເຂົ້າໃຈຢູ່ດອກວ່າມັນດິບເນາະ ບາງຄົນເພິ່ນກໍບໍ່ກິນ. ຄັ້ນໝາກກອກ ຫໍ່ຜັກ ແຈ່ວຂົມ. ຄຳຕາສວຍເນາະ. ທາງລາວເຮົາກໍກ່ຽວເຂົ້າແລ້ວກໍລົມພັດວີໆເລີຍພີ່ນ້ອງເອີຍ ແຕ່ທາງໄທເພິ່ນອາດກຳລັງຈະເລີ່ມກ່ຽວເຈົ້າ ເພາະແຕ່ເພິ່ນໃສ່ເຂົ້າດໍເນາະ. ທາງລາວບ້ານເຮົາແບບນີ້ຈະໃສ່ເຂົ້າ ຄົນໄທເຂົາເຈົ້າໃສ່ເຂົ້າດໍ ໂທດທີ ຄົນໄທເຂົາເຈົ້າໃສ່ເຂົ້າງັນ ແຕ່ລາວເຮົາໃສ່ເຂົ້າດໍ ມັນກໍເລີຍກ່ຽວແລ້ວໄວພີ່ນ້ອງ. ຄຳຕາສວດກ່ອນພີ່ນ້ອງ. ໃຜບໍ່ກິນດິບກະກຣາບຂໍໂທດຂໍອະໄພເດີພີ່ນ້ອງເດີ. ແມ່ ແມ່ນເຈນີ້ກິນດິບ. ຄຳຕາສວດພີ່ນ້ອງເອີຍ. ພໍຈົບ. ເກືອກໍອ່ອນດີ. ເລີກງານມາ 5 ໂມງໄປຕະຫຼາດ. ໄປຊື້ກັບເຂົ້າ ໄປຊື້ເນື້ອມາຈຸຊະ. ຢາກກັບຢາມບ້ານກໍບໍ່ໄດ້ກັບພີ່ນ້ອງເອີຍ, ປີໃໝ່ກໍກັບບໍ່ໄດ້ດອກ. ລໍໄປອີກຈັກພັກ. ໂອ້ຍ ເຜັດ. ເຜັດແຮງ ເຜັດແຮງ ໃສ່ກາບໝາກກອກນະ. ຄຳຕາສວດອີກກ່ອນ. ຫາຄະນ້າມັນກ່ອນເນາະ ຍໍມັນ. ແຈ່ວຂົມໆ ເຜັດໆ ພີ່ນ້ອງ. ຖົ່ວພວງ. ຜັກກໍມີໃບນາງເລີດ ໂຫລະພາ ສະລະແໜ່ ຖົ່ວ ເຂືອ. ແຊບຫຼາຍ. ທັງແຊບທັງເຜັດພີ່ນ້ອງເອີຍ. ເຜັດຢູ່ເດີ. ກິນຈຸເນື້ອກະຊ່ວງລະ. ເຜັດພີ່ນ້ອງ ເຜັດ. ນີ້ກໍສ່ຳນີ້ກ່ອນເນາະພີ່ນ້ອງ. ຖ່າຍກິນເຂົ້າຈຸເນື້ອແບບຊິວໆ ພີ່ນ້ອງ. ໃຫ້ຝາກເບິ່ງຝາກຊົມແດ່ເດີພີ່ນ້ອງເອີຍ FC ທຸກໆທ່ານກໍໄດ້ ເບິ່ງແບບບັນເທີງເດີພີ່ນ້ອງເດີ ຢ່າດຣາມາເດີ. ຖ່າຍກິນຈຸເນື້ອ ຜູ້ໃດບໍ່ໄດ້ກິນດິບກໍກາບຂໍໂທດຂໍອະໄພເດີຈ້າເດີ. ແມ່ເຈນີ້ກິນດິບ ຄັນກິນດິບແລ້ວແຊບ ສຸກນະບໍ່ປານໃດພີ່ນ້ອງ. ຫາກແຕ່ກໍບໍ່ໄດ້ຄ່ອຍກິນດອກຈ້າ ກິນດິບກໍດົນໆເທື່ອໜຶ່ງ. ລາງຄົນເຂົາເຈົ້າວ່າ ມັນເປັນໂຄວິດຈັ່ງຊີ້ ບໍ່ໃຫ້ກິນດິບ. ແມ່ນຢູ່ ເພິ່ນກໍເປັນຫ່ວງເນາະ ແຕ່ເຮົາກໍອົດບໍ່ໄດ້ພີ່ນ້ອງ ເຮົາກໍອົດກິນບໍ່ໄດ້. ຄືແຕ່ວ່າ ຮອດມື້ ຄັນມັນຊິຕາຍກໍຕາຍ ຄັນຊິຢູ່ກໍຢູ່ພີ່ນ້ອງ. ຮອດມື້ມັນ ມັນຫ້າມບໍ່ໄດ້ດອກ ຊິກິນດິບຫຼືກິນສຸກກໍໄດ້ເນາະ ມັນກໍແລ້ວຕັ້ງແຕ່ກຳ. ລາງຄົນເຂົາຈະວ່າ ເປັນພະຍາດພະຍາຍເດ້ ຈັ່ງຊັ້ນຈັ່ງຊີ້. ແມ່ນພີ່ນ້ອງ ແຕ່ກໍໄດ້ມະນຸດມະນາເນາະ ມັນກໍກິນໄປເບິດທຸກຢ່າງ ຫ້າມກໍຫ້າມບໍ່ໄດ້. ຄລິບນີ້ກໍລາອີກເທື່ອສອງພີ່ນ້ອງເອີຍ. ສ່ຳນີ້ກ່ອນພີ່ນ້ອງ ຊິໄດ້ກິນເຂົ້າຕໍ່ອີກ. ສະບາຍດີ ຢູ່ດີມີແຮງເບິດທຸກຜູ້ທຸກຄົນເດີພີ່ນ້ອງເດີ. ແມ່ເຈເຈກະດົນໆລົງເທື່ອໜຶ່ງພີ່ນ້ອງເອີຍ ລົງຕາມຂະເຍີມລະ. ຈັກຊິຖ່າຍໝ່ອງໃດເນາະ ເຮົາກໍໄດ້ມີແຕ່ກິນເຂົ້າຢູ່ຫ້ອງ ແລ້ວກໍຢູ່ໂຮງງານແຄ່ນັ້ນ. ຄັນຢູ່ບ້ານເຮົາຍັງວ່າ ໄປຫັ້ນໄປນີ້ ໄປທົ່ງໄຮ່ທົ່ງນາບ້າງບໍ່ ແບບນີ້ເນາະ. ຢ່າດຣາມາເດີພີ່ນ້ອງເດີ ເບິ່ງໃຫ້ເປັນບັນເທີງພີ່ນ້ອງ. ສະບາຍດີເດີພີ່ນ້ອງທຸກຄົນ ເບິດທຸກຜູ້ທຸກຄົນ ຢູ່ດີມີແຮງເດີຈ້າເດີ.